ໃຫ້ເຮົາມາທີ່ກະວຽກ ເຊິ່ງໃນການເພີ່ມກະເນາະ ຄືໃຫ້ມາທີ່ໂຕທາງກາງເລີຍ shift definition ເນາະ definition ແລ້ວຫຼັງຈາກນັ້ນກໍເພີ່ມກະໄປເລີຍ ຊື່ກະອາດຈະເປັນ morning ເນາະ shift ກະເຊົ້າເນາະ ກະຕອນເຊົ້າ ໂອເຄ. ຫຼັງຈາກນັ້ນແມ່ນກະຕອນເຊົ້າເຮົາເປີດວັນຫຍັງແດ່ ໂອເຄ ຂ້ອຍເປີດທຸກມື້ເລີຍ ກະກົດເລືອກໄປເລີຍ. ແລ້ວກະເຊົ້າເຮົາເປີດຈັກໂມງ ເປີດຕອນກະເຊົ້າ ເປີດຕອນ 6 ໂມງເຊົ້າເນາະ ສົມມຸດວ່າ 6 ໂມງເຊົ້າ ກະເລືອກເປັນ 6 ໂມງເຊົ້າໄປເລີຍ 6 ໂມງຕົງ ໂອເຄ. ປິດຈັກໂມງ ປິດ 5 ໂມງແລງ ກໍສາມາດໃສ່ໄປໄດ້ເລີຍ ອາດຈະເພີ່ມສີສັນຫຍັງກໍໄດ້ ແລ້ວກໍເປີດຕົວນີ້ນຳ ເປີດກະໄວ້ເນາະ ກໍສ້າງໄປເລີຍ. ຫຼັງຈາກທີ່ສ້າງສຳເລັດກໍຈະຂຶ້ນຕົວນີ້ເລີຍ ແຕ່ຕົວນີ້ເຮົາສ້າງອັນນີ້ເປັນ ແຕ່ເຮົາປິດໄປແລ້ວເນາະ ສ້າງກ່ອນໜ້ານັ້ນ ສາມາດປິດໄດ້. ຫຼັງຈາກທີ່ສ້າງສຳເລັດແລ້ວເນາະ ຖ້າວ່າມີກະອື່ນເຂົ້າມາ ກໍສາມາດຊື່ກະ ແລ້ວກໍເລືອກມື້ ເລືອກໂມງ ແລ້ວກໍບັນທຶກໄປເລີຍ ຖືວ່າສຳເລັດ. ໂອເຄ ຕົວນີ້ກໍຊິເປັນໂມງເປີດກະປິດກະຕ່າງໆ ເປັນຈັກຊົ່ວໂມງ ຍອດຂາຍຂອງກະນີ້ເທົ່າໃດ ກຳໄລເທົ່າໃດ ຈະສະແດງຢູ່ນີ້ເລີຍ. ແລ້ວເວລາຂາຍ ຈະຕ້ອງໄດ້ເປີດກະຢູ່ນີ້ເນາະ ແຕ່ຕົວນີ້ເຮົາເປີດໄປລະ ມັນຈະຂຶ້ນ ແລ້ວເຮົາກໍເປີດ ແລ້ວກໍກົດເລືອກເອົາກະ ແລ້ວກໍບັນທຶກໄປໄດ້ເລີຍ. ຖືວ່າສຳເລັດລະ ການເພີ່ມ ເຮົາເພີ່ມກະມາແລ້ວເນາະ ແລ້ວເວລາປິດກະແມ່ນໃຫ້ມາທີ່ກະວຽກຄືເກົ່າເລີຍ. ຫຼັງຈາກນັ້ນມາໂຕ shift overview ເນາະ ເວລາປິດຮ້ານກະ shift close shift ນີ້ ແລ້ວກະກົດ shift close ໄປເລີຍ ປິດກະໄປເລີຍ ກະກໍຈະຖືກປິດໄປ. ເວລາເປີດຮ້ານມາໃໝ່ກະເປີດກະ ແລ້ວກະເລືອກກະ ກົດບັນທຶກ ກົດ next ໄປເລີຍ ແລ້ວກະ next ໄປເລີຍ.